ສະບາຍດີທຸກຄົນ, ຄລິບນີ້ເຮົາຈະພາທຸກຄົນໄປເລາະຢາມກັບເນາະທຸກຄົນ, ເພາະວ່າມື້ວານນີ້ເຮົາກະໃສ່ປະໄວ້ ເພາະວ່າຕອນໃສ່ເຮົາກະບໍ່ໄດ້ຖ່າຍຄລິບເນາະທຸກຄົນ. ເຮົາຈະມາຖ່າຍຄລິບຕອນເຮົາໄປເລາະຢາມເນາະທຸກຄົນເນາະ. ໄປເບິ່ງວ່າຊິໝານຫຼືບໍ່ ຊິຖືກຫຼືບໍ່ເນາະທຸກຄົນເນາະ. ຕອນນີ້ເຮົາກຳລັງເລາະຍ່າງຂຶ້ນໄປກັບພີ່ໃຫຍ່ເພິ່ນຄືເກົ່າ. ອາກາດມື້ນີ້ກະພໍດີພໍງາມເນາະທຸກຄົນ. ເຮົາກະໄດ້ເລາະຍ່າງໄປນຳທາງເນາະ, ໃຊ້ເວລາດົນເຕີບ ເພື່ອທີ່ຈະຮອດບ່ອນເຮົາໃສ່ກັບ. ເພາະວ່າຊ່ວງນີ້ກໍຮອດລະດູເນາະ, ລະດູໃສ່ກັບດັກເອົາໜູເອົາກະແຕເນາະທຸກຄົນເນາະ. ບາງຄັ້ງກໍຖືກກະຮອກກໍມີເດ້ ເພາະວ່າມັນລົງຫຼິ້ນຕ່ຳເດ້. ເດືອນ 11 12 ແລ້ວມັນກະລົງຫຼິ້ນຕ່ຳ ເພາະວ່າອາກາດມັນກະເລີ່ມແລ້ງ ນ້ຳມັນກະເລີ່ມແຫ້ງໝົດເນາະທຸກຄົນເນາະ. ທຸກຄົນ ກັບແລ້ວເນາະທຸກຄົນເນາະ, ກະຖືກກະຮອກຢູ່ນີ້ເນາະທຸກຄົນເນາະ, ເພາະວ່າພີ່ໃຫຍ່ເພິ່ນໃສ່ປະໄວ້. ກະຮອກໂຕໃຫຍ່ດີທຸກຄົນ. ສົງໄສຊິຖືກຕອນເຊົ້າເນາະທຸກຄົນເນາະ, ເພາະວ່າມັນກະຍັງບໍ່ທັນຕາຍທຸກຄົນ. ໂຕນີ້ກະໂຕໃຫຍ່ດີທຸກຄົນ, ໂຕແລກແຫກໝານເນາະ. ຫຼັງແລກກະຖືກກະຮອກເນາະທຸກຄົນເນາະ. ພີ່ໃຫຍ່ເພິ່ນໃສ່. ທຸກຄົນ ກະໄດ້ຍ່າງເລາະໄປຢາມຫຼັງໃໝ່ເນາະທຸກຄົນເນາະ, ເພາະວ່າເຮົາກະໃສ່ແຖວແຄມທາງຂຶ້ນໄປເລີຍທຸກຄົນ. ທຸກຄົນມາລຸ້ນນຳກັນຫຼັງທີສອງເນາະ ວ່າຊິຖືກຫຼືບໍ່. ຕອນນີ້ເຮົາກຳລັງຍ່າງເຂົ້າໄປຢາມເບິ່ງ. ດີທຸກຄົນເນາະ, ຫຼັງ ຖືກໜູທຸກຄົນເນາະ, ໜູເຂົາເອີ້ນໜູພານທຸກຄົນເນາະ, ໜູທ້ອງຂາວ, ໜູບໍ່ໃຫຍ່ປານໃດ, ໜູປະມານກາງ. ຫຼັງທີສອງກະໝານເຕີບເນາະ, ຖືກໜູທຸກຄົນ. ມາເບິ່ງຫຼັງທີສາມທຸກຄົນເນາະ ວ່າຊິໝານຫຼືບໍ່ ຄືຫຼັງຜ່ານມາ. ຫຼັງທີສາມບໍ່ຫຼັນທຸກຄົນເນາະ, ຍັງຄືເກົ່າ. ເຫຍື່ອນີ້ແມ່ນເຮົາຈະເອົາໝາກໂພກໃສ່ເນາະທຸກຄົນເນາະ, ໝາກໂພກ ຫຼາຍຄົນກະອາດຈະຮູ້ເນາະທຸກຄົນ, ບາງທ້ອງຖິ່ນກະເຂົາຈະເອີ້ນຕ່າງກະມີ. ມາເບິ່ງຫຼັງຕໍ່ໆໄປທຸກຄົນ. ທຸກຄົນ ຫຼັງນີ້ກະຫຼັນເນາະທຸກຄົນເນາະ, ແຕ່ບໍ່ຖືກ, ສົງໄສມັນລັກໝາກໂພກໄປກິນ. ມາເບິ່ງຫຼັງຖັດໄປເນາະທຸກຄົນເນາະ, ມາເບິ່ງວ່າຊິຖືກຫຼືບໍ່. ຫຼັງໂຕນີ້ຫຼັນເນາະທຸກຄົນເນາະ. ຖືກເນາະທຸກຄົນເນາະ, ຖືກກະແຕຢ່າງດີທຸກຄົນເນາະ. ເອີ ໝານໆ. ຫຼັງໂຕນີ້ຖືກກະແຕ. ກະແຕໂຕໃຫຍ່ດີທຸກຄົນ, ກະແຕພູບ້ານເຮົາໃຫຍ່ດີ. ໄດ້ແລ້ວກະໂຊຈັກໜ້ອຍທຸກຄົນ. ໄປຢາມຫຼັງຖັດໄປທຸກຄົນ, ເພາະວ່າເຮົາກະໃສ່ແຄມທາງມັນກະສະບາຍດີ. ຫຼັງນີ້ຖືກໜູຫວາຍເນາະທຸກຄົນເນາະ, ໜູຫວາຍໂຕ ແຕ່ທາງນີ້ໂຕບັກໃຫຍ່ດີທຸກຄົນ. ນີ້ໂຕບັກໃຫຍ່ ບັກໃຫຍ່ເດ້ ຕາສະອອນ.